ຕົວໃຫຍ່ອີ່ຫຼີ. ໂອ້ ໂອ້ ມັນແລ່ນຂ້າມໄປນີ້ ມັນແລ່ນຂ້າມໄປນີ້ ນ້ອງໝາເຮົາໄລ່. ເອົ້າ ສະບາຍດີຕອນເຊົ້າເນາະ ອອກຫາຄົວອີກກ່ອນທຸກຄົນເນາະ ພານ້ອງໝາອອກຄົວອີກກ່ອນເນາະ. ນັ້ນແຫຼະ ກໍໄປບໍ່ໄກດອກມື້ນີ້ກໍໄດ້ ເລາະແຖວໃກ້ໆ ລອງເບິ່ງບ່ອນເຄີຍໄດ້ຫັ້ນແຫຼະເນາະ. ກໍເປັນມື້ທີສອງແຫຼະທຸກຄົນ ທີ່ບ່າວປໍກັບພານທອງນີ້ໄດ້ມາໃຊ້ຊີວິດຢູ່ປ່າເນາະ ມາຫາຢູ່ຫາກິນ ກະໝານຢູ່ເນາະ ໝານແມງກາກສອງອັນ ແລ້ວກະມີແຕ່ວ່າຊິອອກຫາຄົວອີກມື້ນີ້ ຈັກຊິໂຊກຊິໝານຫຍັງແດ່ແຫຼະ ເພາະວ່າມື້ວານນີ້ກໍຝົນຕົກໄດ໋ ແຕ່ວ່າຕົກບໍ່ແຮງປານໃດເນາະ ພໍດີດິນຊຸ່ມນະ ເຮົາຈັບກົບຈັບຂຽດກໍບໍ່ຄ່ອຍໄດ້ ມັນແຮ ຝົນມັນຕົກບໍ່ແຮງ ຖ້າວ່າຝົນມັນຕົກແຮງນີ້ກະຊິໄດ້ຢູ່ ນີ້ມັນຕົກບໍ່ແຮງກໍພໍໄດ້ຢູ່ໄດ້ກິນຫັ້ນແຫຼະ. ໄປ ໄປລຸ້ນເບິ່ງທຸກຄົນ. ເບິ່ງມັນເຮັດເປັນແປນໝົດເນາະ ສະເພາະເດີ ໝາມັນໄດ້ກິນ. ນ້ອງໝາເຮົານຳກິນລົງໄປລຸ່ມ. ໂອ້ຍ ແລ່ນໃສ່ປະເວີກໍບໍ່ທັນທຸກຄົນເອີຍ. ຕົວໃຫຍ່ອີ່ຫຼີ. ໂອ້ ນີ້ ຊັດອອກມານີ້ເລີຍ ບ່າວປໍຢູ່ລຸ່ມພຸ້ນ. ໂອ້ ໃສ່ເດ້ ພານທອງໄປທາງໃດເດ້ ນ້ອງໝາຍ່ຳມາແຕ່ພັງເບື້ອງນະພຸ້ນ. ໂອ້ຍ ໂອ້ ຊັດລົງລຸ່ມເລີຍ. ເຮີ້ຍ ພານທອງກໍຈັກໄປທາງໃດ. ໂອ້ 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 ແຮະ ເຈົ້າເຫັນຢູ່ບໍ່ບາງຢ່າງນີ້? ໂອ້ ເຫຼືອລູກມັນຢູ່ທຸກຄົນ ລູກມັນທັນອັນນີ້ ລູກມັນຢູ່ນີ້ ນີ້ ຮອຍມັນແລ່ນໄປທຳອິດນີ້ທຸກຄົນ ມັນແລ່ນຂ້າມໄປນີ້ ມັນແລ່ນຂ້າມໄປນີ້ ນ້ອງໝາເຮົາໄລ່ ໄລ່ແລ້ວມັນກັບມາຄືນ ກັບແລ່ນມາຄືນນີ້ ບ່າວເປົານີ້ມາທາງນີ້ ມັນກໍແລ່ນຂຶ້ນມານີ້ເນາະ ເຫັນແວບໆ ບ່າວເປົາຢືນຢູ່ພຸ້ນ ເພາະວ່າບ່າວເປົານີ້ຂວາມຮ່ອງມາ ມັນ ແລ້ວກໍເລາະມາຕາມລຸ່ມນີ້ ເລາະມາຕາມລຸ່ມນີ້ ນ້ອງໝາໄລ່ມາ ໄລ່ມາທາງນີ້ ແລ່ນຂຶ້ນມາ ບ່າວເປົາແລ່ນລັດທາງນີ້ ແລ່ນຂຶ້ນມາລັດຕາມທາງນີ້ ບໍ່ທັນເນາະ. ອໍ ແລ່ນໄວອີ່ຫຼີທຸກຄົນ ໝູນີ້ລະດັບ 50 60 70 ໂລບໍ່ຫຼຸດເນາະ ປະມານ 60 70 ໂລ. ໂອ້ ຊັດລົງລຸ່ມເລີຍ ບໍ່ເຫັນທຸກຄົນເອີຍ ລູກມັນກໍບໍ່ເຫັນ ໝູນີ້ໝູແມ່ລູກອ່ອນເນາະ ນີ້ທາງມັນທ່ຽວນີ້ແປນເບິດແຖວນີ້ ນາຍພານເຫັນລູກມັນ ລູກມັນແລ່ນຢູ່ລຸ່ມນີ້ ແຕ່ວ່າຈັກໄປທາງໃດເລີຍ ນ້ອງໝາເຮົາກໍນຳພຸ້ນ ນຳຂວາມພາຮ່ອງໄປເລີຍ. ໂອ້ຍ ເສຍດາຍອີ່ຫຼີທຸກຄົນ ບ່າວເປົານີ້ຊົ່ວແຮງອີ່ຫຼີທຸກຄົນເອີຍ ຄັນວ່າຄິດວ່າແກະນົກປືນທັນເນາະ ວ່າຄິດວ່າແກະນົກປືນແລ້ວ ແກະມັນບໍ່ຕິດ ມັນບໍ່ຕິດແຫຼະ ຄຸມກົດຈັ່ງໃດກໍບໍ່ອັນນີ້ ຍິງບໍ່ໄດ້ຕິເນາະ ແລ້ວກໍອີກຢ່າງມັນກໍແລ່ນໄວແດ່. ນ້ອງໝາເຮົາກໍນຳໄປພັງນັ້ນເລີຍ ລູກມັນກໍຈັກຊິໄປທາງໃດ ລູກມັນ ຖ້ານ້ອງໝາກ່ອນທຸກຄົນ ນ້ອງໝາເຮົາຍັງນຳໄປພຸ້ນ ໄປພັງເບື້ອງນະ. ໂອ້ຍ ເປັນຈັ່ງໃດຄືມານັ່ງຫຼົບຢູ່ພີ້? ນັ່ງລັດໝູນ້ອຍ. ອໍ ເຫັນມັນແລ່ນອອກຈາກອັນນັ້ນ ພຸ້ມໄມ້. ເຫັນບໍ່ຊະແມ່ມັນ? ແມ່ມັນແລ່ນໄປທາງພຸ້ນ. ໂອ້ ເພາະວ່າມັນຊິໂຄ້ມເຈົ້າ. ໂອ້ຍ ຈະ ຂ້ອຍກະໂດດໃສ່ ໂອ້ ບໍ່ທັນ. ທຳອິດຂ້ອຍຊິນັ່ງແລ້ວຢູ່ຫີນໂຕບ່ອນມັນອອກ. ຂ້ອຍເລີຍ ແລ່ນຫັ້ນແຫຼະ ອອກຊື່ຫີນຫັ້ນແຫຼະ ຫີນງູນບັກໃຫຍ່ຢູ່ຫັ້ນ. ຫັ້ນແຫຼະ ຂ້ອຍຂຶ້ນນັ່ງແລ້ວ. ບໍ່? ຫີນໂຕນັ້ນ. ໂອ້ ບັດນີ້ເຈົ້າຂ້າມມາພີ້. ຂ້ອຍຂ້າມມາພີ້ ເພາະວ່າຂ້ອຍໄດ້ຍິນລະຫັດແລ້ວ ເອື້ອເອື້ອຢູ່ໃນໝູ. ອໍ ຂ້ອຍເລີຍຂ້າມມາພີ້. ເຈົ້າມາສວນເນາະ? ຂ້າມມາສວນ. ຂ້ອຍຄິດວ່າມັນຊິແລ່ນກັບໄປຄືນ. ອໍ ເອົາ ຝົນຕົກ. ໂອ້ ນ້ອງວ່າເຮົາຫຍ້ຳ. ເຮັດໄດ້ຄົບແລ້ວ ກິນແລ້ວ. ແນ່ ໃສ່ມາເບິ່ງ. ໂອ້ຍ ໂຫ ເລືອດເຕັມຂ້າງເລີຍ. ຈັກໄປກິນຢູ່ໃສບັດນີ້. ຮຽບຮ້ອຍ ມັນເອົາໄປແລ້ວລູກມັນນີ້. ເອີຍ ຍັງໂຕໜຶ່ງທັນນະມາ. ໄປ ຍ່າງຕໍ່ທຸກຄົນບັດນີ້. ນ້ອງໝາກໍບໍ່ທັນນະມາຊ້ຳ ຍັງສອງໂຕ ຄືຊິແລ່ນນຳໝູ່ໄປເລີຍນະ. ໂອ້ຍ ນ້ອງໝາເຫັນແລ້ວ ພຸ້ນ ພຸ້ນ ໂອ້ ຂຶ້ນຕົ້ນໄມ້ແລ້ວທຸກຄົນ. ໂອ້ ເອົາ ບັກຕູບເຫັນແລ້ວ. ໂດນແລ້ວ ໂດນແລ້ວ. ປະ ພໍແລ້ວ ພໍແລ້ວ. ໂອ້ ໂອ້ຍ ໂຕນົກ ພໍແລ້ວ ພໍແລ້ວ ໄປ. ໂອ້ ໂອ້ ໂຕລົງຈາກຕົ້ນໄມ້. ພໍ ໄປແມ່ ໄປແມ່. ຕະກີ້ເຂົ້າມາແຕ່ກ່ອນມັນໄດ້ເຂົ້າ. ເອົາ ໝານເລີຍທຸກຄົນບາດນີ້ ໝານແມງກາກເນາະ. ໂອ້ ເຫິກຂະໜາດນີ້ໂຕນີ້ ນີ້ ໂຕບັກໃຫຍ່ໄປເລີຍ. ມັນຂຶ້ນຕົ້ນໄມ້ເລີຍເນາະ ຕຳອິດນີ້ ຂຶ້ນຕົ້ນໄມ້ ແລ້ວກໍເຮົາກັບນາຍພານແລ່ນມາ ແລ້ວມັນໂຕນ ໂຕນແລ້ວ ທີມງານນັກລ່າເຮົາແລ່ນໄລ່ເລີຍ ໄລ່ກັດ ເຊັດໃສ່ອອກ. ເອົາ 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 ໝານແລ້ວ ໝານແລ້ວ. ໄປ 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 ໄປຕໍ່ທຸກຄົນບາດນີ້. ໄປ ຍ່າງຕໍ່ທຸກຄົນບາດນີ້. ພາດຈາກບັກເວີກະຍັງມາໄດ້ແມງກາກເນາະ ກະຍັງດີຢູ່ທຸກຄົນເອີຍ. ໄປກວ່າບໍ່ໄດ້ຫຍັງຈັກດີເນາະ ຍ່າງຈົນເມື່ອຍແລ້ວກໍຜ່ານທ້ອງນີ້ ແລ້ວກໍມາພໍ້ຢູ່ນີ້. ເອົ້າ ກໍຖືວ່າໝານແຫຼະ ເປັນແຕ້ມແລກຂອງເຮົາມື້ນີ້. ໄປ ໄປ ຍ່າງ ຍ່າງ. ໂອ້ ໄປບັກເວີກໍບໍ່ທັນ ອີຫຸ້ຍນີ້. ຂຶ້ນແລ້ວ. ໂອ້ ນ້ອງໝາເຮົາໄລ່ຂຶ້ນແລ້ວ. ແມ່ນເຂົ້າຮູນ້ຳບໍ່? ຮະ? ໂອ້ ໃສ່ແລ້ວໄປທາງໃດລະ? ເຈົ້າວ່າເຂົ້ານີ້ບໍ່ຈັກທຸກຄົນ. ນ້ອງໝາເຮົາມັນເອງ ມັນເປັນມຸ້ງ ມຸ້ງໝູນະ ມຸ້ງເກົ່າມັນ. ຍັງຍາວບໍ່ຈັກ. ເອົາເບິ່ງ. ຂ້ອຍຢາກກິນມັນນະ. ໂອ້ ຢູ່ປາຍພຸ້ນ. ນາຍພານຂຶ້ນໄປນຳ. ໂອ້ ໂຕແລ່ນມັນໄຕ່ຂຶ້ນໄປປາຍເລີຍ ຂຶ້ນໄປຍອດເລີຍພຸ້ນ. ໂອ້ ຮອດຍອດມັນພຸ້ນ. ກ້ອງໄດ້ບໍ່? ຮຽບຮ້ອຍແລ້ວທຸກຄົນ ກ້ອງໄດ້ແລ້ວ. ໂອ້ ໂຕບໍ່ໃຫຍ່ປານໃດເນາະ ສ່ຳໂຕເຮົາໄດ້ຊຸດກ່ອນເນາະ. ໂອ້ ໂອ້ ນ້ອງໝານີ້ມັນຖ້າຮັບເນາະ ລຽນກັນໃສ່ຫຼາຍຢູ່. ໃສ່ເລີຍ ມາ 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 ໂອ້ຍ ເຖິງເດ້ນີ້. ໂອ້ຍ ຮຽບຮ້ອຍນີ້ ມາແລ້ວ ມາແລ້ວ ມາເປັນແຕ້ມທີສອງເນາະ. ນີ້ ໂຕນີ້ຊິບໍ່ໃຫຍ່ປານໃດ. ໂອ້ ອີຫຸ້ຍ ໂອ້ ສຳມາຊິມານໂຕໃດແລ້ວນີ້. ໄປຫາຊອກໃໝ່. ໄປ ຍ່າງຕໍ່ທຸກຄົນເອີຍ. ໂອ້ ສຽງໝາພານປ່າບໍ່ເຫົ່າ ໄລ່ບັກເວີບໍ່ຈັກ. ເພາະວ່າຝົນຕົກແນວນີ້ເພິ່ນອອກດີເດ້ ຊ່ວງເຊົ້າໆນີ້ເນາະ. ແມງກາກນີ້ກໍກຳລັງລົງທຸກຄົນ. ເຫັນແຕ່ແລ່ນຂຶ້ນ ຄິດວ່າຂີ້ໂກ້ ຊ້ຳມາໄດ້ທ່ຽວກ່ອນເນາະ ທ່ຽວທີ່ເຮົາປ່ອຍ. ນີ້ແລ່ນຂຶ້ນຕົ້ນໄມ້ນີ້ ອີຫຸ້ຍມັນໄລ່ຂຶ້ນ. ໄປ ລໍກັບທັບກ່ອນທຸກຄົນ ເມື່ອຍແລ້ວ. ໂອ້ຍ ໄປຈົນຫອບປີບເລີຍ. ນ້ອງໝາເຮົາກໍເມື່ອຍແລ້ວ ເມືອພັກຜ່ອນມັນກ່ອນ. ພຸ້ນແຫຼະ ບາງເທື່ອກໍຊ່ວງບ່າຍຈັ່ງຊິອອກຫາຄົວໃໝ່. ຖ້າບໍ່ໄດ້ໄປກໍແມ່ນວ່າອອກຫາໄຕ່ຕາເອົາຕອນແລງ. ໂອ້ ອອກດ່ານຕາເວັນຄືເກົ່າທຸກຄົນນີ້ ເພາະວ່າດ່ານນີ້ຫາກວ້າງເດ້ ກວ້າງແລ້ວກະຍາວອີກເນາະ ສ່ຳເດີ່ນຍົນພຸ້ນແຫຼະ. ໂອ້ ຂຶ້ນມາຮອດນີ້ເຢັນຂະໜາດທຸກຄົນ ເພາະວ່າມັນຢູ່ສູງ ຢູ່ສູງແລ້ວກະມັນບໍ່ຄ່ອຍມີຕົ້ນໄມ້ເນາະ. ໂອ້ຍ ຕອນນີ້ກະ 11 ໂມງແລ້ວ 11 ໂມງຊິຮອດ 12 ໂມງແລ້ວ ກຳລັງແດດຮ້ອນເນາະ. ເອົ້າ ມີແຕ່ພານ້ອງໝາມາພັກຜ່ອນນີ້ແຫຼະ ຕອນແລງຈັ່ງອອກໄປໃໝ່. ເວົ້າແລ້ວບ່າວເປົານີ້ກໍຍັງເສຍດາຍທຸກຄົນ ເພາະວ່າບ່າວເປົານີ້ມີໂອກາດແຮງທີ່ສຸດ ໝ່ອງໜຶ່ງນີ້ເນາະ ຈົນມັນແລ່ນເຂົ້າມາໄລຍະປະມານ 10 ແມັດ ບ່າວເປົາບໍ່ໄດ້ທັບ. ຄັນວ່າກະບັງມັນດີແດ່ຫາ ບາງເທື່ອກະຊິມີໂອກາດເນາະ ມີລຸ້ນໂລດນະທຸກຄົນເອີຍ. ເພາະວ່າໃກ້ແຮງ ມັນແລ່ນມາຫາບ່າວເປົາ ໝາມັນໄລ່ມາເນາະ ນ້ອງໝາໄລ່ມາ ບ່າວເປົາຈະຍົກກະບັງໃສ່ ແຕ່ວ່າມັນທັບນຳບໍ່ທັນ. ເຮີ້ຍ ເອົ້າ ມີແຕ່ວ່າຖ້າລຸ້ນກັນໃໝ່ເນາະ ກະຖືວ່າໝານແຫຼະມື້ນີ້ ໝານແມງກາກຫັ້ນແຫຼະ ສອງໂຕເນາະ ສອງອັນ. ໄປຫາພັກຜ່ອນກ່ອນທຸກຄົນ ເມື່ອຍ. ເອົ້າ ຕອນນີ້ກໍມາຮອດທີ່ພັກແລ້ວທຸກຄົນ. ໂອ້ ເມື່ອຍຂະໜາດເນາະ ພໍດີ 12 ໂມງນະ. ເອົາ ມີແຕ່ພັກຜ່ອນກ່ອນ ຈັ່ງຊິຫາກຽມກິນເຂົ້າເນາະ. ນີ້ ຜົນງານຂອງເຮົາມື້ນີ້ກໍໄດ້ສອງແຕ້ມເນາະ ນີ້ໂຕໃຫຍ່ກັບໂຕນ້ອຍ ນີ້ໂຕນ້ອຍ ນີ້ໂຕໃຫຍ່. ແລ້ວກະໂຕນີ້ມື້ວານນີ້ ທີ່ເຮົາຍ່າງມາແຕ່ຖຽງນາ ໄດ້ກະສອງແຕ້ມ ພໍດີເປັນລວມແລ້ວເປັນສີ່ແຕ້ມພໍດີ. ກະຖືວ່າສົມຄວນເຕີບທຸກຄົນເອີຍ ເພາະວ່າໜຶ່ງມານີ້ນ້ອງໝາເຮົາກະບໍ່ທັນໄດ້ເກັ່ງປານໃດ ກະຍັງວ່າຍັງຝຶກກັນໄປແດ່ເນາະ. ຖ້າວ່າປີໜ້ານີ້ອາດຊິກວ່ານີ້ເນາະ ນີ້ມັນຍັງແລ່ນນຳກົ້ນກັນແດ່ ນ້ອງໝາກະໄດ້ ກະຖືວ່າໝານແຫຼະເນາະ.